ມາບາດນີ້ ອອກເດີນທາງແຕ່ເຊົ້າ 4 ໂມງຕອນນີ້ ພໍຍ່າງອອກໄປປະມານ 30-40 ນາທີແຫຼະ. ໄປຮອດພຸ້ນກໍຊິປະມານ 4 ໂມງ 4 ໂມງເຄິ່ງ ຫຼືວ່າ 5 ໂມງຍ່າງນີ້ແຫຼະ. ມັນກໍບໍ່ໄດ້ໄກຫຼາຍຕອນນີ້. ຄ່ອຍຍ່າງໄປ. ມື້ນັ້ນທີ່ເຮົາມາເຫັນນົກເປົາເຂົາບັກຫຼາຍ ນົກເປົາ 20-30 ໂຕ ໝາກກຳລັງສຸກແດງກ່ຳຄັກ. ເບິ່ງມື້ນີ້ເຮົາໄປເບິ່ງວ່າມັນຊິມີບໍ່ ມັນຊິມາບໍ່ນົກເປົາ. ເມື່ອເຮົາໄປເບິ່ງຍາມແລງເນາະ ມັນບໍ່ມີ ບໍ່ເຫັນນົກນ້ອຍ ບໍ່ເຫັນນົກຄວາກ ບໍ່ເຫັນນັ້ນ ແຕ່ໝາກກ່ຳດີ ສຸກດີລະ. ມື້ນີ້ເຮົາກໍເລີຍວ່າອອກແຕ່ເຊົ້າ. ເອົາເນາະ ບາດນີ້ຕິດຕາມນຳກັນເບິ່ງ ໄປຮອດກົກໝາກແລ້ວເຮົາຊິຖ່າຍເບິ່ງ. ນີ້ເນາະ ມາຮອດລຽບຮ້ອຍ. ນີ້ຕົ້ນໄຮ ມາຮອດແລ້ວກໍຈະແປງບ່ອນນັ່ງກ່ອນ ແປງບ່ອນນັ່ງ ນັ່ງຄັກໆກ່ອນ. ແຕ່ວ່າງາຫຼາຍຂະໜາດ ງານີ້ ກິນງາກໍວ່ານີ້. ເບິ່ງ ຕິດຕາມນຳກັນເບິ່ງເນາະ ວ່າຊິເປັນຈັ່ງໃດ. ຕົ້ນກໍບໍ່ສູງປານໃດເນາະ ຕົ້ນຕ່ຳ. ໂອ້ ໝາກເລີ່ມຫຼົ່ນເປະວະເປະວະ. ໝາກມັນກ່ຳລະ ສຸກຄັກລະ. ເບິ່ງ ແປງບ່ອນນັ່ງກ່ອນບາດນີ້. ໂອ້ຍ ມັນງາມໃໝ່ໜ້ອຍໜຶ່ງແລ້ວ. ບັງເລີຍ. ນົກເປົາ. ຮຽບຮ້ອຍ ຕົກລະ. ນົກເປົາ ນົກເປົາໂຕໜຶ່ງ ຮຽບຮ້ອຍ. ໂອ້ ນົກເປົາເປັນ 20-30 ໂຕມານະ. ຈັດໄປລະໂຕໜຶ່ງລະ. ຮຽບຮ້ອຍເນາະພີ່ນ້ອງເນາະ ຈັດໄປນົກເປົາໂຕໜຶ່ງ. ປ້າ ນົກເປົາເຂົາ 20-30 ເຂົານະ ຂອງແທ້ໂຕນີ້. ມາຈັບຢູ່ເທິງ ມາຈັບຢູ່ເທິງແລ້ວ ເຮົາບໍ່ທັນໄດ້ຍິງເນາະ. ນີ້ເບິ່ງ ຈຽບໃຫ້ເບິ່ງ. ມາຈັບຢູ່ເທິງແລ້ວເຮົາບໍ່ທັນໄດ້ຍິງ ບໍ່ທັນໄດ້ຍິງແລ້ວເຮົາປະມັນລົງມາກິນກ່ອນ ແລ້ວເຮົາຈຶ່ງຍິງ. ໂຕນີ້ໂຕປີກແດງເດ້ ໂຕນີ້ລຸ້ນໃຫຍ່ເດ້ໂຕນີ້. ຄັກຫຼາຍ. ເບິ່ງ ຕິດຕາມນຳກັນເບິ່ງວ່າເຮົາຊິໝານອີກບໍ່. ໂອ້ ແຕ່ວ່ານົກເປົານີ້ຫຼາຍເດ້ ບິນເຂົ້າບິນອອກຢູ່. ມາວ່າຊັ້ນ ເຮົາກໍຖ້າຍິງຈັງໆ. ຕອນນີ້ມັນຈັບຢູ່ຍອດນັ້ນ ເຮົາຍິງບໍ່ໄດ້ ມັນບັງງາ. ຄັກໆ ໂຕບັກໃຫຍ່. ເບິ່ງ ຕິດຕາມນຳກັນເບິ່ງ ເຮົາຊິນັ່ງເຝົ້ານີ້ກ່ອນ. ຮຽບຮ້ອຍ ຕົກລົງມາແລ້ວ. ສຸດ. ນີ້ ຕົກລົງມາ ຕົກໃສ່ຕໍ່ໜ້າເຮົາເລີຍ. ນີ້ ຕົວທີສອງ ຕົວທີສອງ ສອງໂຕລະ ສອງໂຕລະ. ຄັກສຸດ ມີແຕ່ນົກເປົ້າ. ລຸ້ນນີ້ລຸ້ນເຫຍື່ອເດີ ລຸ້ນນີ້ເດີ ລຸ້ນນີ້ລຸ້ນເຫຍື່ອແມ່ນນີ້ ສອງໂຕລະ. ຄັກໆໆໆ ເບິ່ງ ຕິດຕາມນຳກັນເບິ່ງ ມັນຊິມີແຕ້ມທີສາມບໍ່ ນົກເປົ້ານີ້. ແບບນີ້ກໍຄັກສຸດແລ້ວ. ເສຍທີແຕ່ວ່ານົກນ້ອຍບໍ່ທັນຢາກມີ ມີແຕ່ນົກເປົ້າ ນົກນ້ອຍນີ້ບໍ່ຢາກເຫັນ. ນົກເປົ້າເຂົ້າມາເມື່ອກີ້ກໍສາມສີ່ໂຕເມື່ອກີ້ນີ້. ຄັກໆ ພໍດີມີ ຕົ້ນບໍ່ສູງຫຼາຍ. ເບິ່ງ ຕິດຕາມນຳກັນເບິ່ງ ວ່າຊິມີແຕ້ມຕໍ່ໄປບໍ່. ຟັງສຽງນົກເປົ້າຮ້ອງ ມັນຮ້ອງຢູ່ຕົ້ນເທິງນັ້ນ. ມັນກຳລັງຊິເຂົ້າມາອີກແລ້ວ. ເບິ່ງເນາະ ຕິດຕາມນຳກັນເບິ່ງ. ສັ່ນແທ້ວະ. ຮຽບຮ້ອຍ ຮຽບຮ້ອຍ ຕົກລະ ເອົາຄ້າງ ຕົກລົງມາແລ້ວ ຕົກລົງມາແລ້ວ. ຈັດໄປ ຈັດໄປ ໂຕທີສາມ ຄັກສຸດ ຕົກລົງມາບັກແຮງ. ຕອນນີ້ນຶກວ່າມັນຊິຄ້າງ ນົກເປົ້າທີ່ເຂົ້າມາອີກໂຕໜຶ່ງລະ ປາກແຮງບໍ່ໄດ້ ແຕ່ວ່າມັນມາແລ້ວມັນຈັບຢູ່ຫາບັງເນາະ ຍິງບໍ່ໄດ້. ຖ້າມັນຍ້າຍງ່າກ່ອນ. ສຽງນົກເປົ້າຍັງຮ້ອງ ເພາະວ່າໝາກນີ້ກຳລັງສຸກຄັກເລີຍ ນົກເປົ້າມັກຂະໜາດລະ. ສຸດຄັກສຸດ ໂຕທີສາມ ໂຕທີສາມ ສາມໂຕ. ຕິດຕາມນຳກັນເບິ່ງ ມີແຕ່ໂຕໃຫຍ່ໆເນາະ. ໝານ ໝານ ໝານ. ໂອ້ຍ ນົກເປົ້າມາ ມາຈັບບັງຫາເດ້ ເຫັນແຕ່ຫາງເດ້ ເປັນສາມເນາະ ຍ້າຍງ່າເດ້ດູ. ເຫັນແຕ່ຫາງ ຍິງນີ້ມາຈັບຕຳງ່ານ້ອຍນີ້ ຕຳງ່ານ້ອຍນີ້ບໍ່ຖືກເດ້ນີ້. ໂອ້ຍ ເບິ່ງ ຖ້າມັນຍ້າຍງ່າກ່ອນ. ຮຽບຮ້ອຍ ຕົກລະ ຕົກລະ. ໂອ້ເນາະ ອັນນີ້ກໍສວຍ 9 ໂມງ 9 ໂມງປາຍ ນົກນ້ອຍບໍ່ມີເຂົ້າເດ້ ນົກນ້ອຍ ບໍ່ເຫັນເຂົ້າເລີຍ ກາງຕໍ່ແຕ່ນົກເປົ້າ ນົກເປົ້າ ໂອ້ ຍອມຮັບແທ້ ມາວັກຫຼາຍໆ ຕອນເຊົ້າຫັ້ນ ບິນເຂົ້າປຸບປັບ ປຸບປັບ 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 ມາຈັບຢູ່ຍອດນັ້ນ ເຮົາບໍ່ທັນຍິງເທື່ອ. ເລີຍອອກມາງ່ານີ້ ງ່າແຈໆ ເຮັງຫົວ ແຕ່ວ່າຍິງກໍເອົາຢາກຕັ້ງໜ້ອຍໜຶ່ງເດ້ ມັນຈຶ່ງສັ່ນ ມືຢາກສັ່ນໜ້ອຍໜຶ່ງ ເພາະວ່າມັນຍິງຕັ້ງ ມັນບໍ່ມີສະຖານທີ່ ນີ້ແຫຼະ ນີ້ ມັນເປັນຊີ້ລົງໄປເລີຍນະ ເປັນຊັ້ນໆ ລົງໄປເລີຍ. ເຮົາກໍຍັງໄດ້ມາຕອກ ຕອກໄມ້ຕອກນັ້ນເຮັດນັ່ງຈັ່ງຊີ້ເອົາ. ໄດ້ນົກເປົ້າສາມໂຕເນາະ ນົກສອງໂຕ ນົກເປົ້າສາມໂຕ ນົກນ້ອຍໂຕໜຶ່ງ. ໂອ້ຍ ເສຍດາຍເດ້ ໃຫ້ມັນເຂົ້າ ຄັນນົກນ້ອຍເຂົ້າກໍຊິຄັກຢູ່. ໂອ້ ໂຕໜຶ່ງເຮົາຍິງນະ ອັດເຂົ້າເອິກແລ້ວວ່າເຈາະ ອັນເຈີດລົງມາ ປູດລົງໄປພຸ້ນ ລົງໄປທາງລຸ່ມພຸ້ນ ໂຕໜຶ່ງນະ. ມັນຊາເສຍດາຍ ອັນນີ້ 4 ບາດ ມັນໄດ້ກໍຄັກແລ້ວເດ້ ສີ່ໂຕ. ແລ້ວມັນຍິງອັດເຂົ້າເອິກດັງຕັບໜຶ່ງແລ້ວວ່າບໍ່ຕົກ ເຈີດປູດໄປພຸ້ນ ພາດຊ້ຳໂຕນັ້ນ. ອັນນີ້ກໍສວຍລະ ລອງນັ່ງຖ້າເບິ່ງ ເພາະວ່າເຮົາກໍບໍ່ມີກົກອື່ນເດ້ ເຮົາໄດ້ມານີ້ກໍໄດ້ນັ່ງລະ ເພາະເຮົາມາກໍໄກເຕີບ. ເປົ້າ ມີແຕ່ລຸ້ນໃຫຍ່ເດ້ ລຸ້ນນີ້ ລຸ້ນປີກແດງ ຄັກສຸດ. ພໍດີລະ ມື້ແລງໄດ້ລາບລະ ເຮັດລາບ ມັກເຮັດລາບກິນເຮົາ. ເມນູອື່ນນີ້ກໍທຳມະດາ ບໍ່ຢາກມັກປານໃດ ແຕ່ວ່າລາບນີ້ກໍຄັກສຸດລະ. ເອົາເນາະ ຕິດຕາມນຳກັນເບິ່ງ ຕິດຕາມຜົນງານນຳກັນເບິ່ງວ່າມັນຊິໝານບໍ່. ສຳລັບທີ່ວ່າອ້າຍນ້ອງເຂົາຖາມເຂົ້າມາເນາະ ວ່າໂຕສະປິງຫັ້ນ ຮ້ານໂຕທີ່ວ່າຖາມເຮົາວ່າ ເຮົາເອົາເບີອັນນັ້ນໃຫ້ລະ ເປັນຫຍັງຄືວ່າສັ່ງນຳເພິ່ນລະບໍ່ຢາກໄດ້ ວ່າຊັກຊ້າວ່າ ກໍຍອມຮັບເນາະ ເຮົາສັ່ງນຳເພິ່ນກໍຄືກັນ ຢາກຊັກຊ້າໜ້ອຍໜຶ່ງ ເພາະວ່າເພິ່ນເປັນງານອໍເດີເນາະ ອໍເດີເອົາຊີ້ນະ ກໍເລີຍວ່າຊັກຊ້າ. ແຕ່ເຮົາກໍຍັງໄດ້ຖ້າ ໂອ້ ເປັນທິດສອງທິດພຸ້ນນະ ຈັ່ງໃດ ເຮົາກຳລັງຊິສັ່ງນຳເພິ່ນອີກອັນໜຶ່ງມາໄວ້ເນາະ ເພື່ອສະກົວ ເພາະວ່າສັ່ງນຳເພິ່ນກໍຊ້າແທ້ ກໍເລີຍວ່າຊິເອົານຳເພິ່ນມາໄວ້ອີກອັນໜຶ່ງ ເພື່ອໄວ້ຫັ້ນແຫຼະ. ເບິ່ງ ຕິດຕາມຜົນງານນຳກັນເບິ່ງເດີ ວ່າຕອນສວຍກັບຕອນແລງນີ້ຊິໝານອີກບໍ່. ມາເນາະ ບາດນີ້ ຮອບແລງ. ໂອ້ ຟ້າລົມພິລຶກຂະໜາດພຸ້ນນະ ຟ້າລົມວູດວາດວູດວາດ. ຕອນນີ້ກໍ 3 ໂມງເຄິ່ງລະ ເບິ່ງ ລໍຖ້າເບິ່ງນົກເປົ້າວ່າມັນຊິເຂົ້າບໍ່ມື້ນີ້ ເພາະວ່ານົກນ້ອຍມັນບໍ່ເຂົ້າເດ້ ບໍ່ເຂົ້າມາກິນ. ຍອມເລີຍ ນັ່ງໝົດມື້ ໄດ້ນົກນ້ອຍແຕ່ຈັກໂຕ ສອງສາມໂຕ. ມຶງລໍຖ້າຍິງນົກເປົ້າຍາມແລງ ວ່າມັນຊິເຂົ້າບໍ່ ຄັນມັນເຂົ້າກໍດີນະ ພໍຈະໄດ້ເພີ່ມອີກ. ໂອ້ ຟ້າລົມອັນຕະລາຍພຸ້ນນະ ພິລຶກຫຼາຍ ພິລຶກຫຼາຍ. ຄັນຮອດຈັກ 4 ໂມງ 4 ໂມງປາຍ ຄັນຟ້າລົມເຊົາກໍຍັງໄຄ ຄັນຟ້າລົມແບບນີ້ຊະກໍຍອມຄືກັນ ຍິງບໍ່ຖືກ. ເອົາເບິ່ງ ຕິດຕາມນຳກັນເບິ່ງ ວ່າຈະເປັນຈັ່ງໃດ ຮອບແລງເນາະ. ໂອ້ 4 ໂມງເຄິ່ງລະ ເບິ່ງຟ້າລົມພິລຶກລະ. ນົກເປົ້າຊິມາຢູ່ບໍ່ນໍ ເປັນຊິ ຟ້າລົມບັກແຮງໆ. 4 ໂມງເຄິ່ງ ຊິ 5 ໂມງຍ່າງລະ ມັນຊາດ ມັນຈະມາໄດ້ບໍ່ຮອບແລງນີ້ ຊິໄດ້ຢູ່ບໍ່ສອງໂຕນີ້ ໜຶ່ງໂຕສອງໂຕກໍພໍມີແຮງແລ້ວນະ ຮອບແລງນີ້. ຕິດ ຕາມນຳກັນເບິ່ງເດີ ວ່າຊິໝານບໍ່ຮອບແລງນີ້. ເບິ່ງເດີ ໂອ້ຍເນາະ ຟ້າລົມນີ້ເລິກແຮງເລີຍ. ໄປແລ້ວເນາະ. ນີ້ໆໆ ປ່ຽນໄປປ່ຽນມາຢູ່ນີ້. ໂອ້ຍເນາະ ຟ້ານີ້ກໍໄດ້ບໍ່ເປັນໃຈຈັກໜ້ອຍເວີຍ ຕົກເບົາ. ຟ້າບໍ່ເປັນໃຈນະ. ໂອ້ຍ ໄຕ່ເລີຍຊະບໍ່. ເອົາລະບໍ່ ຟ້າລົມແຮງ. ເອົາ ເອົາ ຮຽບຮ້ອຍ ຕົກແລ້ວ ຕົກແລ້ວ ຮຽບຮ້ອຍ ຈັດໄປໂຕໜຶ່ງ ຕົກແລ້ວ ຢູ່ໜ້າເຈ ຟ້າລົມຢູ່ນິ່ງຢູ່ນັ້ນຢູ່ນັ້ນ ຢ້ານບໍ່ຖືກກະບອກກັນ ຈັບຢູ່ໜ້າເຈ ຕົກປາບເລີຍ. ແຕ່ວ່າເຮົາຈະບໍ່ຟ້າວໄປເກັບ ເພາະວ່າມັນໄດ້ຍິນສຽງນົກເປົາຮ້ອງຢູ່ນັ້ນ ເບິ່ງແລ້ວມັນຄືຊິເຂົ້າອີກ. ລໍຖ້າເບິ່ງອີກກ່ອນວ່າຈະເປັນຈັ່ງໃດ ວ່າຊິໝານອີກບໍ່. ຮຽບຮ້ອຍ ຕົກແລ້ວ ຕົກແລ້ວ. ມາເນາະ ບາດນີ້ເຮົາກໍຊິອອກໄປເກັບນົກທີ່ວ່າເຮົາຍິງກ່ອນ. ມີນົກນ້ອຍໂຕໜຶ່ງ ແລ້ວກະນົກເປົາໂຕໜຶ່ງ. ປາ ເຂົ້າມາສອງເທື່ອ ເທື່ອທີສອງບໍ່ທັນໄດ້ຍິງ. ເທື່ອທຳອິດຫັ້ນຍິງຕົກແລ້ວ ແລ້ວເຮົາບໍ່ຟ້າວໄປເກັບເນາະ. ແລ້ວເທື່ອທີສອງຫັ້ນເພິ່ນເຂົ້າມາອີກ ເຂົ້າມາແລ້ວວ່າໄປຈັບຢູ່ງ່າເທິງສຸດແລ້ວ ມັນບັງຢູ່ຟົມໄມ້ ແລ້ວບໍ່ເຫັນ. ເອົາໄປເອົາມາລະບິນພາຍເອົາຊື່ໆ ຈັ່ງແມ່ນຊາດວ່າເສຍດາຍ. ແມ່ນແທ້ລະເຂົ້າມາແລ້ວ ຈັບໂອດໆຢູ່ ພໍໄດ້ຍິງກໍຍັງໄຄ ອັນນີ້ບໍ່ທັນຍິງຊ້ຳ ເສຍດາຍສຸດ. ໂອ້ ຖືວ່າມື້ນີ້ກະຖືວ່າເປັນສີ່ແຕ້ມເນາະ ມື້ນີ້ນົກເປົາ. ເບິ່ງ ເຮົາຈະໄປເກັບກັນ. ນີ້ເນາະ ກອງ ໂອ້ ປ່າເຮົາ ປ່າໄມ້ແຮ່ ປ່າໄມ້ແຮ່ລຸຍ ເລິກຫຼາຍ. ໂອ້ຍ ເລິກ. ໂຕໜຶ່ງມັນຍິງຕົກລົງນີ້ ໂຕໜຶ່ງ ນົກນ້ອຍ. ໂອ້ ສະບາຍເລີຍເດ້. ເບິ່ງ ເຮົາຊິຊອກກ່ອນເນາະ. ແລ້ວວັບ ຊອກບໍ່ເຫັນຊ້ຳນົກນ້ອຍໂຕນີ້. ຕົກລົງມານຽດດີນະ ມາຊອກຈັ່ງໃດກໍຊອກບໍ່ເຫັນ. ເອີຍ ໄປເກັບເອົານົກເປົ່າກ່ອນ ມັນຕົກລົງ. ໂອ້ ມາ ໂອ້ ໂອ້ ສອດອອກຫຼັງ. ໂອ້ ຢູ່ງາເທິງໆນີ້. ເອີ ງາເທິງນີ້ ງາສຸດທ້າຍ ຕົກບັບລົງມາແລ້ວ. ໂອ້ ໂຕນີ້ ໂຕບໍ່ໃຫຍ່ປານໃດ ໂຕນີ້. ໂຕໄດ້ສາມໂຕມັນຄັກ ໂຕໃຫຍ່ດີ ໂຕນີ້ໂຕເອົາໜ້ອຍ. ໂອ້ ເສຍດາຍ ມື້ນີ້ຟ້າລົມພິລຶກຮະ ຟ້າລົມບໍ່ຢຸດບໍ່ຢ່ອນເດ້. ແຕ່ນົກມັນມາ ມັນຈະຮອດບໍ່ຢາກເຂົ້າ. ທຳມະດາມັນມາ ມັນກໍມາເອົາ ນັ້ນແຫຼະ 4 ໂມງ 4 ໂມງ 4 ໂມງເຄິ່ງນີ້ກໍເຫັນແລ້ວ. ນີ້ຊັ້ນ 4 ໂມງເຄິ່ງແລ້ວຍັງເສີຍຢູ່. ໂອ້ ນີ້ ທຳງານເຮົາເນາະ. ເຂົ້າເອິກຕົວນີ້ ຜົນງານເຮົາ ນົກເປົ່າສີ່ ນົກຄວກສອງ ນົກນ້ອຍໜຶ່ງ. ຈຸດນັ້ນຊອກບໍ່ເຫັນ ຢູ່ບ່ອນດຽວກັນຫັ້ນລະ ຕອນເຊົ້າຫັ້ນກະບ້ານໜຶ່ງ ອັນທີ່ວ່າຕົກລົງໄປແລ້ວໄປຊອກບໍ່ເຫັນ. ເອົາເນາະ ບັດນີ້ເຮົາກໍຊິໄດ້ອອກໄປຫາໝູ່ກ່ອນ ເພາະວ່າໝູ່ໄປນັ່ງພົກກ່ອນ ຫອກກິນໝາກປີເນາະ. ເຮົາກໍຊິລົງໄປຫາໝູ່ເບິ່ງເປັນຈັ່ງໃດ ວ່າໝູ່ເຮົາກໍຊິມາດຄືເຮົາບໍ່. ເອົາເນາະ ຕິດຕາມນຳກັນເບິ່ງເນາະ. ນັ້ນເນາະ ໝູ່ເຮົາກໍມາລະ ເຮົາກໍນັ່ງຖ້າເພິ່ນຢູ່ຫົນທາງນີ້. ນີ້ກໍມືດແລ້ວນີ້ ເດືອນແຈ້ງນະ ຄັນເດືອນບໍ່ແຈ້ງກໍຊິລອງເຝົ້າຕົງນີ້ ໄດ້ປະ? ໄດ້ສອງແຕັບ. ໂອ້ ຮອກໝໍ້ນຫວາ? ສອງປີນີ້ໜຶ່ງ ປີບໍ່ໄດ້ຊະ. ໄກ່ຜູ້ແດງນີ້ ບໍ່ໄດ້ຊະ. ເອົາໄກ່ຜູ້ແດງມາຕົວໜຶ່ງ. ເອົາ ໂອເຄ. ໂອ້ ໂອ້ ໂຕບໍ່ໃຫຍ່ປານໃດເນາະ. ເອີ ໂຕນີ້ ໂຕນີ້ ໂຕນີ້. ຮອກໝໍ້ນ. ໂອ້ ຄືຊິບໍ່ອອກມາຊະ ມັນມີເລືອດ. ໂອ້ ຖືວ່າມື້ນີ້ເຮົາກໍໂອເຄແລ້ວເນາະ ສອງຄົນ ເຮົາກໍໄດ້ນົກເປົ່າສີ່ໂຕ ນົກຄວກສອງໂຕ ນົກນ້ອຍໂຕໜຶ່ງ. ໝູ່ກໍໄດ້ໂຕຮອກສອງໂຕ ກັບໝາກປີໜ່ວຍໜຶ່ງ ໄກ່ຜູ້ແດງເນາະ. ໂອ້ຍ ເສຍດາຍເດີ ນົກເປົ່າເດີ ຍິງດັງຕາບໜຶ່ງ ແລ້ວບໍ່ຕົກ ແລ້ວວ່າເຈີດລົງທາງລຸ່ມພຸ້ນ. ໂອ້ຍ ເສຍດາຍ ຍັງຄິດເສຍດາຍຢູ່ນີ້. ເອົາ ບາດນີ້ເຮົາກໍຊິໄດ້ກິນນ້ຳກິນທ່າ ແລ້ວກໍຊິໄດ້ອອກເມືອກ່ອນບາດນີ້ ເພາະວ່າມັນກໍມືດແລ້ວລະ. ເອົາເນາະ ຜູ້ໃດທີ່ວ່າເຂົ້າມາໃໝ່ກໍຝາກກົດຕິດຕາມໃຫ້ແດ່ເດີ ແລ້ວກໍຂໍຂອບໃຈເນາະ ຜູ້ທີ່ວ່າເຂົ້າມາຮັບຊົມຄລິບຂອງເຮົາເປັນປະຈຳເນາະ. ເອົາ ຂໍຂອບໃຈ.